ບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ. ຕອນນີ້ສາວຂັດກໍຢູ່ທີ່ບ້ານຍາງເນາະ. ສາວຂັດມາງານດອງນ້ອງສາວບ່າວບຸນຕາເນາະ. ຕອນນີ້ກໍ ໂອ້ ຕິດສຽງເພງເນາະ ຍັງບໍ່ໄດ້ເຂົ້າໄປໃນເຮືອນເຂົາເຈົ້າຊ້ຳ ມາແວະເປີດຄລິບຢູ່ນີ້ເນາະ. ທາງເຂົ້າເຮືອນມັນກໍທາງນີ້ລະ ມີແຕ່ສຽງເພງເນາະ. ສອງຫຼັງຄາເຮືອນພວກເຂົາເຈົ້າແຕ່ງດອງມື້ນີ້ນະ ຜູ້ທາງພຸ້ນນຳເນາະ. ນີ້ເປັນເລົ້າເຂົ້າເນາະ ຂອງໝູ່ບ້ານເຂົາເຈົ້າ. ມື້ນີ້ສາວຂັດກໍພາມາຊົມບັນຍາກາດງານແຕ່ງເນາະ ເຂດເຜົ່າມັງກອງ. ດຽວມາຖ້າຕິດຕາມຊົມນຳກັນເດີເນາະ. ດຽວສາວຂັດກໍຊິຂັບລົດເຮົາໄປເຮືອນເພິ່ນກ່ອນ. ມາຮອດແລ້ວເຮືອນບ່າວບຸນຕາເນາະ. ງານແຕ່ງບ້ານເຂົາເຈົ້າກໍຊິປະມານນີ້. ຕິດທຸລະນະ ໂອ້ຍ ອົດບໍ່ໄດ້ແລ້ວ ນ້ອງຊາຍເອີຍ ຂໍໄປກ່ອນໜ້ອຍໜຶ່ງ. ມີນັກຮ້ອງພ້ອມ ນັກຮ້ອງສົດເນາະທາງນັ້ນ. ເຈົ້າ ຈະ ໄທບ້ານເຂົາເຈົ້າ ນີ້ພາມາເບິ່ງອັນກຸ້ງໄກ່ເນາະ. ເປັນເລື່ອງທຳມະດາເດີເນາະ ໝູ່ບ້ານເຂົາເຈົ້າແບບວ່າ ຖ້າມີງານດອງແຫຼະ ຊິມີຫຼິ້ນກຸ້ງໄກ່ ເຕົ້າປູປາກັນເນາະ. ມີທັງເດັກນ້ອຍຜູ້ໃຫຍ່ຫຼິ້ນ. ມີສອງວົງ. ມັນກະສັງສັນດື່ມເບຍກັນເນາະ. ທາງເຂີຍ ຫຼືວ່າທາງເຈົ້າບ່າວແມ່ນຍັງມາບໍ່ຮອດເນາະ ເພາະວ່າທີ່ບ້ານເຂົາເຈົ້າແມ່ນຕ້ອງໄປສົ່ງເຈົ້າສາວກ່ອນ ຫຼືວ່າໄປສົ່ງໃຜ ໄປສົ່ງນາງ ເພື່ອໄປຢູ່ເຮືອນເຈົ້າບ່າວກ່ອນປະມານອາທິດໜຶ່ງເນາະ ແລ້ວຈັ່ງກັບມາເຮືອນເຈົ້າສາວ ມາກິນຢູ່ເຮືອນເຈົ້າສາວມື້ນີ້ເນາະ. ແລ້ວກໍຊິແຕ່ງເອົາເຈົ້າສາວເມືອເຮືອນ ມາຢູ່ເຮືອນເລີຍ. ທາງຝ່າຍເຈົ້າບ່າວແມ່ນຢູ່ອຸທຸມພອນພຸ້ນເນາະ. ນ້ອງບ່າວບຸນຕາກະເປັນສາວເຜົ່າມັງກອງເນາະ ຢູ່ບ້ານຍາງເບິ່ງໜອງ. ທາງຝ່າຍເຈົ້າບ່າວແມ່ນມາຍັງບໍ່ຮອດ ຍັງບໍ່ເຖິງເນາະ. ຄົບແລ້ວບໍ່ ຫຼືວ່າຍັງເຄຍສະຖານທີ່ບໍ່? ມີຮ້ານໄຮ່ເຄື່ອງພ້ອມເນາະ ຮ້ານໄຮ່ຂະໜອກຂະໜົມ ເຂດຊົນນະບົດ. ຄືຊິແມ່ນເຄຍພື້ນທີ່ລຽບຮ້ອຍແລ້ວພີ່ນ້ອງເນາະ. ເຈົ້າ ພໍ່ແຂກບໍ່? ພໍ່ແຂກຢູ່ເບື້ອງໃດ ຈັ່ງໃດພໍ່ແຂກເດີ. ເຈົ້າ ກໍເຊີນແນ່ເນາະ ແລ້ວກໍທາງກຽດໃນໂຮມບ້ານເນາະ ເຈົ້າສາລີ ເພິ່ນວ່າກຳລັງເຄຍພື້ນທີ່. ໂອ້ຍ ໄມ່ເທົ່າໃດ ສົດເອີຍເນາະ ໄມ້ 20,000. ໂອ້ ບໍ່ແພງ. ຄົບແລ້ວເນາະ ກໍເຊີນເລີຍເນາະ ເນາະ. ເພິ່ນໃຫ້ແນວຢູ່ແນວກິນ ປະກອບສ່ວນເລີຍເນາະ ເປີດເປັນລຳວົງສາມັກຄີ ເປີດເປັນປະຖົມມະເລີດເນາະ ພີ່ນ້ອງເນາະ. ເຈົ້າ ມີຜູ້ສາວນ້ອຍໃຫ້ປີ້ງເອັນພ້ອມ. ເຈົ້າ ກໍເຊີນ ເປັນປີ້ງຄົນເຈີໄກ່ ນັກຮ້ອງສຽງດີເນາະ ພາຮັກທ່ານເນາະ. ເຈົ້າ ອາຫານການ ຜູ້ທີສອງກະທ່ານນາງແມ່ຮົງ ຜູ້ທີສາມກະທ່ານນາງເມກາດາເນາະ. ເຈົ້າ ເຈົ້າ ກໍເຊີນເນາະ ຕ້ອງສາມທ່ານນ້ອງນາງເນາະ. ງານບ້ານ ຜູ້ທີໜຶ່ງກະນາງຄຳພຽງເລຂາ. ເຈົ້າ ໂຄສົກກໍຢູ່ທາງນີ້ເນາະ. ຕອນນີ້ແມ່ນເຈົ້າບ່າວເຈົ້າສາວຍັງມີເດີນທາງມາແຕ່ອຸທຸມພອນຊ້ຳເນາະ ເພາະວ່າຮີດເຂົາເຈົ້າແມ່ນສົ່ງໃຜສົ່ງນາງໄປຢູ່ເຮືອນເຈົ້າບ່າວກ່ອນປະມານອາທິດກວ່າໆນີ້ລະ ແລ້ວຈັ່ງມາແຕ່ງມາກິນຢູ່ເຮືອນເຈົ້າສາວ. ກິນແລ້ວ ອີ່ມແລ້ວ ເຮັດຢູ່ເຮັດກິນແມ່ນຢູ່ເທິງເຮືອນເນາະ. ນີ້ລ້າງຖ້ວຍລ້າງໂອ່ງ ຄັນມີແຂກຄົນມາເມີກະເຂົາເຈົ້າຊິແຕ່ງພາເຂົ້າ ເປັນພາເຊີເຮີ ເຊີກະໂຕກເນາະ ໄປຍໍເຮີກິນ. ນີ້ແຫຼະບັນຍາກາດບ້ານເຂົາເຈົ້າ. ຕອນນີ້ແມ່ນຍັງລໍຖ້າເຈົ້າບ່າວເຈົ້າສາວ ເພິ່ນເດີນທາງມາແຕ່ອຸທຸມພອນພຸ້ນເນາະ ເພາະວ່າເພິ່ນເອົາຜົວຢູ່ພຸ້ນຫັ້ນນະ. ນ້ອງສາວບ່າວບຸນຕາແມ່ນຢູ່ບ້ານນີ້ແຫຼະ ບ້ານປູນຍາງ ເຜົ່າມັງກອງເນາະ. ເຂົາເຈົ້າໄປສົ່ງເຈົ້າສາວແຕ່ມື້ກ່ອນແລ້ວເນາະ. ໂອ້ ອັນນີ້ແມ່ນປີ້ງໄກ່. ທີ່ບ້ານເຂົາເຈົ້າແມ່ນບໍ່ມີພິທີເຮົາພາຂວັນໝັ້ນແຮນນະເລີຍເນາະ ເພາະວ່າມີແຕ່ໄປສົ່ງອັນເຈົ້າສາວຢູ່ເຮືອນເຈົ້າບ່າວຝັ່ງນັ້ນ ແລ້ວກໍກິນທາງຝັ່ງເຮືອນເຈົ້າບ່າວ ໝັ້ນແຮນພາຂວັນນ້ອຍໆເນາະ ແລ້ວກໍແລ້ວ ປະເຈົ້າສາວຢູ່ເຮືອນເຈົ້າບ່າວພຸ້ນລະ ເປັນອາທິດກວ່າ ແລ້ວກໍຈັ່ງກັບມາພີ້ເນາະ ກັບມາເຮືອນເຈົ້າສາວ. ມື້ນີ້ມາກິນຢູ່ເຮືອນເຈົ້າສາວ ແລ້ວກໍເອົາເຈົ້າສາວກັບເມືອຢູ່ບ້ານໄດ້ເນາະ. ບັນຍາກາດງານແຕ່ງເຂດຊົນນະບົດກໍຊິປະມານນີ້ ແຕ່ລະພື້ນທີ່ກໍມີຄືກັນເນາະ. າວຂັດມາພໍ້ຜູ້ສາວເນາະ ມີເຜີຈຳຈື່ໄດ້ເດ້ເນາະ ມາງານຄັ້ງກ່ອນກໍເຫັນເດ້ນ້ອງເພິ່ນ ພາກັນມາລີຢູ່ນີ້ເນາະ ຄືວ່າໄປກິນເບຍ? ບໍ່ ເປັນຫຍັງ? ເຮັດວຽກ ເຮັດວຽກ ໂດຍ ມາຊ່ອຍວຽກງານດອງນີ້. ລືມຊື່ ຊື່ແນວໃດເກາະ? ຊື່ລີ. ມື້ນີ້ຄືບໍ່ຂາຍປີ້ງເອັນມື້ນີ້? ມາຊ່ອຍວຽກຊື່ໆ. ຜູ້ສາວງາມ ສາມສາວນີ້ແຫຼະມາງານ ແຄ່ນັ້ນກໍມີເຫັນຜູ້ສາວເນາະ ງານນີ້. ມາເບິ່ງເທິງເຮືອນເຂົາເຈົ້າເຮັດພາເລີກິນ ຜູ້ເຮັດກິນກໍເຮັດກິນເລື້ອຍໆຕະຫຼອດເນາະ ຕ້ອນຮັບແຂກ ແຂກຄົນມາເຮືອນ. ນີ້ເທິງເຮືອນກະຈັກໜຶ້ງພະເລີ ໜຶ້ງເຂົ້າບໍ່? ໂອ້ ໜຶ້ງເຂົ້າຕະຫຼອດເລີຍ. ເທິງເຮືອນກະມີຜູ້ເຖົ້າຜູ້ແກ່ເນາະ ກິນເຂົ້າກິນນ້ຳກັນ ລໍຖ້າທາງຝ່າຍເຈົ້າບ່າວມາ ເຈົ້າສາວ. ທາງລຸ່ມກະສັງສັນກິນເຂົ້າກິນນ້ຳ ດື່ມເບຍເນາະທາງລຸ່ມ. ໂອ້ ຊິຂົ້ວຫຍັງນີ້? ຊິຂົ້ວຫຍັງ? ເຮັດເລືອດແປງ ເຮັດເລືອດແປງແບ້. ໂອ້ ກິນແບ້ອີກ. ມີແບ້. ໂອ້ ທັງໝູທັງແບ້ເລີຍມື້ນີ້. ຮັບເຄີຍຢູ່ພຸ້ນເດ້ ມາແຕ່ເຊໂນເດ້. ໂອ້ ຍັງບໍ່ຮອດຢູ່. ຍັງບໍ່ຮອດຢູ່ຊ່ຳນີ້. ໂອ້ ບ່າຍໂມງພຸ້ນແຫຼະ. ເອົາລົງກາງນະກັນ. ລາບໝູເຕັມໝໍ້ເລີຍ. ອັນນີ້ເປັນລາບໝູເນາະ ເພິ່ນເຮັດເຕັມໝໍ້ເລີຍ ແລ້ວກະຊິ ລືມແລ້ວ ມາເທື່ອນີ້ລືມຊື່ແລ້ວ ຊື່ແນວເລີເກາະ? ອັນນີ້ ໂສດຢູ່ບໍ່? ໂສດ ສາວໂສດເດີ ຈີບໄດ້. ຜູ້ສາວນີ້ກໍສາມຄົນນີ້ແຫຼະ ງານດອງງານນີ້ເນາະ ເຫັນມາຊ່ອຍ ເຂົາເຈົ້າໂຄລາບໝູຢູ່ ທາງນັ້ນກຳລັງຊິເຜົາແບ້ ກິນທັງແບ້ກິນທັງໝູ. ທາງຝ່າຍເຈົ້າສາວນີ້ເມົາກ່ອນແລ້ວເນາະ ທາງຝ່າຍເຈົ້າບ່າວຍັງມາມີຮອດຢູ່. ເຄີຍຈະກິນ ທາງນີ້ເພິ່ນເຜົາແບ້ເນາະ ໂຕແບ້ອີກໂຕໜຶ່ງ. ສ່ຳໂຕໝູ. ຂູດໜັງມັນອອກເນາະ ຂູດໃໝ່. ແບ້ເນາະ ເພມັນເອົາໄປຕົ້ມ. ອັນນີ້ແນວແຊບເດີ ອັນໜຶ່ງອັນດຽວຂອງແບ້ເນາະ ປີ້ງເອືອບສະມາເຜັດ. ນີ້ຄືວິທີການຜ່າຟືນເນາະ ແບບດັ້ງເດີມເລີຍເດ້ນີ້. ໃສ່ຄວນເນາະ. ອັນນີ້ເປັນເບບ່າວບຸນຕາເດີ. ເບນີ້ແມ່ນຢູ່ຫຼັງບ້ານເດ້ ໄດ້ຢູ່ແນວກິນເນາະ ເພາະວ່າເປັນຮັບແຂກ ຄອນລະວົງຢູ່ທາງໜ້າເຮືອນຫັ້ນແຫຼະ. ຜ່າຟືນເອົາໄປດັງໄຟ. ນີ້ເນາະ. ຍັງ ປະມານ 2 ໂມງຈະຮອດແລ້ວ. ທາງນີ້ຊິເມົາກ່ອນແລ້ວ ທາງບ້ານເຈົ້າ ຍັງຖ້າເຈົ້າບ່າວເຈົ້າສາວເດີນທາງມາແຕ່ອຸທຸມພອນພຸ້ນເນາະ ມາກິນຢູ່ເຮືອນເຈົ້າສາວ ແລ້ວກະນອນຄືນໜຶ່ງ ແລ້ວກະກັບໄປຢູ່ບ້ານໂພເນາະ. ມາເບິ່ງແມ່ຄ້າຕຳບັກຫຸ່ງ. ເຈົ້າ ຂາຍຄົກເທົ່າໃດ? ລ້າງຖ້ວຍກ່ອນໜ້ອຍໜຶ່ງ. ຄົກ 5000. ເຈົ້າ ມາຊື້ເດີ ທາງເອື້ອຍແມ່ສາລີ ແລ້ວຜູ້ທີໜຶ່ງມັນທາງຜັກກະດາເນາະ ຢ່າໄປໄກເດີ ໄປພົບກັນຢູ່ໜ້າເວທີເລີຍ ມາຍົກເອົາຂອງຟ້ອນມາເດີ ຜູ້ທີສອງມັນທາງພໍ່ຄຳຕັນ ຜູ້ໃດເມືອແລ້ວມາແຈ້ງທາງນີ້ເດີ ລາຍຊື່ມີເບິດນະ. ບັນຍາກາດງານດອງ. ເຈົ້າມາແລ້ວ ເກົ່າເຊັ່ນເດີມ ບໍ່ໄດ້ຍິນຊື່ຕະຫຼອດ ບໍ່ໄດ້ຊິຂຶ້ນໄປຢູ່ເຮືອນນຳວ່າ ໃຫ້ສົ້ມຕຳ. ເຈົ້າ ຄົບເລີຍເນາະ ເຈັດນ້ອງນາງເນາະ ແຕ່ຜູ້ທີໜຶ່ງແມ່ນທາງພໍ່ກະດາເຮົາຢູ່ທາງໃດຈະໄດ້ເດີ. ເອົາໄວ້ ແມ່ນແມ່ຄ້າເມົາແລ້ວບໍ່ນີ້? ພໍ່ກະດາເອີຍ ຍົກເດີ ຍົກຈອກແລ້ວ ຂໍເດີ ນຳໜ້າບາດທາງເດີ ແຕ່ຜູ້ທີສອງແມ່ນທາງພໍ່ຄຳຕັນ. ເອົາ ກະເຊີນເດີ ຊື່ຜູ້ໃດກະເຊີນເດີ ແລະຜູ້ທີສາມແມ່ນທາງພໍ່ບຸນເນາະ ແລະຜູ້ທີສີ່ທາງອາຈອຍສາລີ. ເອີ້ນກັນພໍລະ ຜູ້ທີຫ້າແມ່ນທາງອາຈອຍຈອຍ ແລະຜູ້ທີຫົກທາງອາຈອຍແມ່ນ ແລະຜູ້ທີເຈັດທາງແກ້ວເນາະ ເຈັດທ່ານ ກະເຊີນເດີ. ທາງເຈົ້າບ່າວເຈົ້າສາວຍັງມາມີຮອດຢູ່ປານນີ້. ເອົາ ກະເຊີນເດີ ຊິເມົາເບິດລະ. ທັງພໍ່ກະດາເອີຍ ນຳໜ້າພາທາງເນາະ. ສົ້ມຕຳເພິ່ນໃຫ້ຄົກ 5000 10,000. ພໍ່ຄຳຕັນ ເຈົ້າ ສອງທ່ານມາແລ້ວເນາະ ເຂົ້າກ່ອນ ມັດແອວກ່ອນ ແລ້ວຜູ້ທີສາມແມ່ນທາງພໍ່ບຸນ ພໍ່ບຸນເດ້ ມາແລ້ວບໍ່? ຕຳໃຫ້ເດັກນ້ອຍສະທົ່ງອັນນີ້. ພໍ່ບຸນນີ້ ແຊບ ພໍ່ບຸນນີ້ ພໍ່ບຸນໄປແລ້ວບໍ່? ຮະ ມາແລ້ວບໍ່? ພໍ່ບຸນ ຍັງນ້ອຍໄປໂຮງຮຽນກໍແບບນີ້ແຕ່ເສື້ອຖົງ ຖົງຢາງ ຄົກລະຖືໆ 2000 ກີບ. ບໍ່ເຫັນພໍ່ບຸນບໍ່? ຕອນຍັງນ້ອຍ. ຄັນບໍ່ເຫັນພໍ່ບຸນ ເອົາພໍ່ບາບອອກມາໄດ້ບໍ່? ເຢີ ເອົາຜູ້ໃດກໍໄດ້ເດີ ເອົາຕົວແທນກັນ. ເຈົ້າ ເພງຍັງລຳຍັງມາຂໍຕາມ ໃຫ້ດີເຈເປີດໃຫ້ເດີ 5000 ເດີ ເຈົ້າ ເຂົ້າໄປເຊີນເດີ ທາງອາຈານແກ້ວເອີຍ. ເຈົ້າ ຂໍຂອບໃຈຫຼາຍໆເດີ ທາງອ້າຍພໍ່ກະດາເຮົາເນາະ ນຳໜ້າປາທາງເນາະ ຂໍໃຫ້ລ່ຳຂໍໃຫ້ລວຍເດີ ຢ່າເຝົ້າໜີປາເດີ ທາງໃນບ້ານເຮົາເນາະ ຜູ້ໃຫຍ່ໃຈດີເດີ. ດຽວຊິເອົາໄປກິນກ່ອນ. ນີ້ເດີເຈົ້າສາວນີ້ນະ ງາມໆ ຄົນນີ້ເຈົ້າສາວ ຄົນນີ້ເຈົ້າບ່າວນະ. ໄດ້ເງິນຄ່າດອງເທົ່າໃດ? ໄດ້ຄ່າດອງເທົ່າໃດ? ຫຼາຍບໍ່? 60 ລ້ານ. 60 ລ້ານ. ເຈົ້າບ່າວເຈົ້າສາວນະ. 60 ລ້ານກັບຄຳບາດໜຶ່ງນີ້. ໂອ້ ຄຳ ໂອເຄ ໂອເຄ ຄຳພໍ່ກໍໃຫ້ນຳຫຼັງກໍໄດ້. ໂອເຄ ໂອເຄ. ເປັນເມຍຂ້ອຍລະໃຫ້ລະໄດ້ຄຳລະ. ໄດ້ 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 ໄດ້. ລົມກັນເລື່ອງມີດກ່ອນ. ລົມເລື່ອງຮີດແລ້ວ ຈັ່ງເຮົາໄປພາຍໃນງານນີ້ກະທາງຝ່າຍເຈົ້າບ່າວ ໂອ້ ເດັກນ້ອຍຜູ້ໃຫຍ່ເຕັມເລີຍ. ນີ້ແມ່ນເປັນຮີດບ້ານເຂົາເຈົ້າເນາະ ມາຮອດແລ້ວກໍຕ້ອງຕ້ອນຮັບທາງຝ່າຍເຈົ້າບ່າວແບບນີ້ເນາະ ມານັ່ງລົມກັນເລື່ອງຮີດກ່ອນ ແລ້ວຈັ່ງເຮົາໄປພາຍໃນງານ ຖາມໄຖ່ກັນ ລົມກັນເລື່ອງຮີດເລື່ອງຄອງຫັ້ນແຫຼະເນາະ. ມີຜູ້ນີ້ເນາະ ເຈົ້າສາວ ມີແຮ່ເຄີຍອີກ ນີ້ເດີເຈົ້າສາວນີ້ນະ. ດຽວວ່າ າມີເຫັນເຈົ້າສາວເຈົ້າບ່າວອີກເນາະ. ອັນນີ້ກໍເອົານ້ຳມາເສີບອີກເນາະ ນ້ຳຕົ້ມ ນີ້ເຈົ້າສາວເພິ່ນກຸມແພ ເຈົ້າບ່າວເຈົ້າສາວເພິ່ນຊິຍ່າງເຂົ້າມາກ່ອນ. ນີ້ເຈົ້າບ່າວເຈົ້າສາວເດີ ຊຸດທຳມະດາເລີຍເນາະ. ໃຫ້ຄ້ຳໃຫ້ຄູນ ໄດ້ໃຫ້ຢູ່ດີມີແຮງ ທຸກໆ ຈະໄດ້ໃຫ້ມີເດີ ໂດຍ ເປັນລູກເປັນຫຼານໄດ້ຕໍ່ໄປເດີ. ທາງເທິງເພິ່ນກະຕີກອງຕີກອງຖ້າເນາະ ເປັນເຈົ້າ ຕີກອງຕ້ອນຮັບ. ບາງເຂົາເຈົ້າກໍເຢັບຫີນ ເຢັບມີດ ຄອນຕີເນາະ ບ້ານສາວຄັດແມ່ນເຢັບຕົ້ນກ້ວຍ ແລ້ວກໍມີດ ແລ້ວກໍຫີນເຮືອນ. ຍົກລາຄາບັດນີ້ ແລ້ວ ແລ້ວກໍຂຶ້ນເຮືອນໄດ້. ແຕ່ເກົ່າເດ້ ໂອ້ຍ ບໍ່ໄດ້ປານ ເຈົ້າບ່າວເຈົ້າສາວຂຶ້ນເຮືອນແລ້ວ ທາງນັ້ນກະຕີຂອງຕີກອງຕ້ອນຮັບ. ກ້ອງກໍແບບວ່າຄົນສັດ. ຕາເພິ່ນກໍຊິເອົາເບຍມາແຈກ ແລ້ວແລ້ວເນາະ ແກະເຮືອນໝົດ ເຂົາເຈົ້າກໍເຊົາຕີກອງ ແລ້ວລະຕິ ມີແຕ່ລົມກັນຊື່ໆ. ເອີ ມີແຕ່ຂຽນໃບນ້ຳຕານສຳເລັດບາດນີ້ ເພາະວ່າເງິນເຂົາເຈົ້າໃຫ້ແລ້ວເດ້ 54 ລ້ານ. ປາດ ຄືໄດ້ຫຼາຍແທ້ ຄ່າດອງ 54 ລ້ານ ລວມທັງໝົດເລີຍ ໂອ້ ຕ່າງຄ່າດອງ ຕ່າງອີ່ຫຍັງແດ່ຢູ່ຫັ້ນແຫຼະ. ປາດ ຫຼາຍແຮງອີ່ຫຼີ. ອັນນີ້ເປັນໄກ່ເປັນໝູເນາະ ເຂົາເຈົ້າຊິມາຈ້ຳຮີດ ຈ້ຳຮີດຄາປະຕູເລີຍເນາະ ປະຕູເຮົາເລີຍ. ຜູ້ແກ່ທາງເຮືອນເຈົ້າສາວເພິ່ນຊິມາຈ້ຳຮີດເນາະ ຈ້ຳຮີດບ້ານເຂົາເຈົ້ານີ້ແຫຼະ ເຂົາເຈົ້າຊິມາຈ້ຳຄາປະຕູທາງເຮົາເຮືອນເລີຍ. ເຄີຍເຫັນເນາະ ການຈ້ຳຮີດດອງ. ເຂົາເຈົ້າຈ້ຳຮີດກໍຊິເວົ້າພາສາບ້ານເຂົາເຈົ້າເນາະ. ຈ້ຳຮີດໃຫ້ແລ້ວ ຮີດແລ້ວຂອງແລ້ວກໍແລ້ວເລີຍ. ກະກິນເຂົ້າກິນນ້ຳກັນ ແລ້ວກະແລ້ວເນາະ ເສັດສິ້ນ. ທາງ ເບື້ອງຫຼັງກະບ່າວບຸນຕາເພິ່ນເອົາໃບນ້ຳຕານ ຊິເອົາໄປໃຫ້ເຈົ້າບ່າວເຈົ້າສາວເຊັນ ແລ້ວກະເສັດສິ້ນພິທີງານນີ້. ຈົບງານແຕ່ງກໍມີແຕ່ສ່ຳນີ້ເລີຍ ມີແຕ່ເຈົ້າບ່າວເຈົ້າສາວນອນຢູ່ນີ້ຄືນໜຶ່ງ ມື້ອື່ນກໍກັບບ້ານ ເດີນທາງກັບບ້ານໄປອຸທຸມພອນ ໄປບ້ານເຈົ້າບ່າວ ໄປຢູ່ພຸ້ນເລີຍເນາະ. ງານແຕ່ງມື້ນີ້ກໍມີແຕ່ສ່ຳນີ້. ຕອນນີ້ກໍແລງແລ້ວເນາະ ມີແຕ່ສາວຂັດຊິມາສະຫຼຸບງານດອງມື້ນີ້ໃຫ້ຟັງ. ບາງທ່ານກໍຊິເບິ່ງຈົນຈົບ ແຕ່ວ່າມີເຮົາເຈີຫັ້ນນະ ດຽວສາວຂັດຊິອະທິບາຍໃຫ້ຟັງເນາະ. ເປັນງານແຕ່ງຂອງນ້ອງບ່າວບຸນຕາ ເປັນຊົນເຜົ່າມັງກອງເນາະ ເອົາກັບຄົນລາວ ຊົນເຜົ່າລາວລຸ່ມນີ້ລະ ຄົນລາວເຮົານີ້ລະ ຢູ່ເມືອງອຸທຸມພອນພຸ້ນເນາະ. ແລະ ຮີດບ້ານເຂົາເຈົ້ານີ້ນະ ຮີດເຜົ່າມັງກອງນີ້ ແບບວ່າຖ້າເອົາຜົວແຫຼະ ຕ້ອງໄປສົ່ງໃຜ ໄປສົ່ງນາງກ່ອນ. ແມ່ນທາງຝ່າຍເຈົ້າສາວນີ້ ເຂົາເຈົ້າໄປສົ່ງເຈົ້າສາວຢູ່ເຮືອນເຈົ້າບ່າວຕັ້ງແຕ່ອາທິດກ່ອນແລ້ວເນາະ ໄດ້ອາທິດກວ່າໆແລ້ວ ເພາະວ່າທາງຮີດເຂົາເຈົ້າ ເຈົ້າສາວຕ້ອງໄປຢູ່ນຳເຈົ້າບ່າວກ່ອນຫັ້ນນະ ແລ້ວຈັ່ງມາແຕ່ງ ຈັ່ງມາກິນທາງຝ່າຍເຈົ້າສາວຫັ້ນນະ. ກະນ້ອງບ່າວບຸນຕາເພິ່ນກະໄປຢູ່ເມືອງອຸທຸມພອນນຳພໍ່ເພິ່ນປະມານທິດກວ່າແລ້ວເນາະ. ມື້ນີ້ເຂົາເຈົ້າກະຊິມາກິນທາງຝ່າຍເຈົ້າສາວ ມາກິນເຈົ້າສາວເນາະ ມາກິນເຂົ້າກິນນ້ຳ ກິນແບ້ກິນໝູຢູ່ນີ້ມື້ນີ້ ແລະ ເຂົາເຈົ້າກະຊິນອນຄືນໜຶ່ງ ແລ້ວກະເດີນທາງກັບໄປເມືອງອຸທຸມພອນມື້ອື່ນເນາະ ໄປຢູ່ທາງຝ່າຍເຈົ້າບ່າວເລີຍ. ເລື່ອງຄ່າດອງນີ້ກະແບບວ່າໄດ້ຫຼາຍເນາະ ສາວຂັດວ່າ 54 ລ້ານບໍ່ ບ່າວບຸນຕາວ່າ. ແລ້ວກະມີແບບວ່າເຂົາເຈົ້າມີໃຫ້ຄ່າໂກ ຫຼືຄ່າແບ້ຄ່າເລີຍເນາະ ມີແຕ່ເຂົາເຈົ້າເອົາເງິນສົດໃຫ້ເລີຍ 54 ລ້ານ ກະຫຼາຍເຕີບເນາະ. ທາງຝ່າຍເຈົ້າສາວກະກິນໝູກິນແບ້ກິນແລ້ວກະໄປຊື້ກັນເອົາເອງຫັ້ນນະ. ແລ້ວກະມີການມັດແຫນເຮົາ ພິທີສູ່ຂວັນນະເລີຍເນາະ. ມີແຕ່ເຂົາເຈົ້າແຫ່ມາແຕ່ບ້ານເຈົ້າບ່າວ ແລ້ວກະມາຮອດ ແລ້ວກະລົມເລື່ອງຮີດກັນ ແລ້ວກະເຮົາມາພາຍໃນງານ ແລ້ວກະແຫ່ເຫີນໆເນາະ. ແລ້ວກະເຂົາເຈົ້າຊິຈ້ຳຮີດ ໃສ່ເອົາໝູມາຈ້ຳຮີດຢູ່ໃນປະຕູເຫີນນະ ແລ້ວກະມາກິນເຂົ້າກິນນ້ຳເລີຍກັນ ແລ້ວກະເຊັນໃບອັນນັ້ນເນາະ ໃບນ້ຳຕານ ກໍຄືໃບແຕ່ງງານນີ້ແຫຼະ ລະຫວ່າງເຈົ້າບ່າວກັບເຈົ້າສາວເນາະ. ແລ້ວກະຈົບພິທີຈົບງານ ເຂົາເຈົ້າມີແຕ່ກິນສັງສັນນະເລີຍກັນ ແລ້ວກະແລ້ວເນາະ. ມີພິທີແບບວ່າເຮົາຮ້ອງຫໍ ນຸ່ງຊຸດໃໝ່ ມັດແຫນະເລີຍ ມີເນາະ ມີແຕ່ມາແລ້ວຮີດແລ້ວຂອງເຂົາເຈົ້າຊື່ໆ ກະກິນກັນ ສັງສັນກັນ ແລ້ວກະຈົບງານມື້ນີ້ເນາະ. ຄລິບນີ້ສາວຂັດກະຊິໄດ້ປິດໄວ້ສ່ຳນີ້ກ່ອນເນາະ. ຄ່ຳແລ້ວເດີ ສາວຂັດກະຊິເດີນທາງກັບກ່ອນ ແລ້ວກະຂອບໃຈເບິດທຸກໆທ່ານເລີຍເດີ ທີ່ເຮົາມາຕິດຕາມຮັບຊົມຄລິບສາວຂັດ. ຊ່ວງນີ້ສາວຂັດກະມີຄ່ອຍສະດວກໄປເຮັດຄລິບຕາມໝູ່ບ້ານທີ່ມັນໃກ້ໆ ເສັ້ນທາງຍາວໆເນາະ ເພາະວ່າສາວຂັດກະຕອນນີ້ກະມີນ້ອງຢູ່ເນາະ. ທ່ານເລີເຮົາມາຮັບຊົມກະຂອບໃຈຫຼາຍໆເດີເນາະ. ມາເບິ່ງມາຊົມຄລິບສາວຂັດເອົາບຸນກັບຄົນທ້ອງໄດ້ເນາະ. ຊ່ວງນີ້ກະໄມ່ຄ່ອຍໄດ້ລົງຄລິບຫຼາຍຫັ້ນນະ. ຄລິບນີ້ກະຊິໄດ້ປິດໄວ້ສ່ຳນີ້. ຂອບໃຈຫຼາຍໆເດີເນາະ. ໄວ້ພໍ້ກັນ EP ໜ້າ. ບາຍບາຍ.